ກາບສະບາຍດີ ສະບາຍດີ FC ທຸກຄົນເດີ ມາພົບກັບນີນາ. ມື້ນີ້ນີນາກະຊິມາຕອບຂໍ້ຂ້ອງໃຈ ຕອບຄຳຖາມ FC ເບິດສູ່ຄົນທີ່ຖາມເຂົ້າມາ ກ່ຽວກັບອັນນ້ອງເກດເນາະ ນ້ອງເກດມະນີ ວ່າເປັນຫຍັງເງິນເດືອນນ້ອງເກດເຮັດຄືວ່າຖືກແທ້ 3,000 4,000 ບາດຫັ້ນນະ ຖືກຫຼາຍ ແລ້ວຊິກິນຈັ່ງໃດ ຊິຢູ່ຈັ່ງໃດ ວ່າຊັ້ນ. ທີ່ຈິງນະ ເງິນເດືອນ 2 ລ້ານ 2 ລ້ານ 5 ເປັນເງິນບາດກະ 3-4,000 ບາດນີ້ ເປັນເງິນເດືອນພື້ນຖານຂອງທາງນີ້ເນາະ ເປັນເງິນເດືອນພື້ນຖານເລີ່ມຕົ້ນຂອງທາງນີ້ເລີຍເນາະ ເງິນເດືອນ. ແລ້ວກະບາງບ່ອນກະໄດ້ກິນເອງ ຊື້ກິນເອງ ແລ້ວກະເຊົ່າຢູ່ເອງ ເຕີມນ້ຳມັນລົດເອງ ໄປວຽກແຕ່ລະມື້ເນາະ. ແຕ່ວ່າບ່ອນນ້ອງເກດເຮັດນີ້ກະດີຢ່າງໜຶ່ງກະຄື ເຂົາເຈົ້າລ້ຽງເຂົ້າ ມີທີ່ຢູ່ໃຫ້ຢູ່ເນາະ ແລ້ວກະບໍ່ຖ້າໄດ້ເຕີມນ້ຳມັນລົດໄປໃສ ເພາະວ່າຢູ່ອັນບ່ອນເຮັດວຽກເລີຍ. ແຕ່ວ່າຂໍ້ເສຍກໍຄືມັນໄດ້ເຮັດກາງຄືນ 5 ໂມງເຢັນຮອດ 5 ໂມງເຊົ້າ ກໍຄ່ອນຂ້າງຈະໜັກໜ່ວງຢູ່ໃດເນາະ. ເພິ່ນກໍຢູ່ກັບໝູ່ ລວມທັງໝົດກໍສາມຄົນຢູ່ນຳກັນຫັ້ນແຫຼະ. ເພິ່ນກໍແຊັດມາຢູ່ມື້ວານນີ້ ແຊັດມາວ່າຢາກໄປຊອກວຽກໃໝ່ ເພາະວ່າມັນເມື່ອຍໂພດຊີ້ນະ. ນີນາກໍບໍ່ຮູ້ແນວຊິວ່າ ກໍມີແຕ່ບອກວ່າ ອົດເຮັດໃຫ້ມັນຮອດເດືອນກ່ອນ ໄດ້ເງິນເດືອນກ່ອນ ຈຶ່ງຊິອອກໄປຊອກຫາວຽກບ່ອນອື່ນເນາະ. ດຽວນີ້ກໍຢູ່ບ້ານລາຕີ ແລ້ວວັນນີ້ລາຕີວ່າບ່ອນຫຼານອັນຂອງລາຕີໄປເຮັດວຽກຫັ້ນ ເຂົາເຈົ້າຕ້ອງການຄົນຢູ່ຜູ້ໜຶ່ງ ແມ່ນບໍ່ແຫຼະລາຕີ? ເຮັດວຽກອັນຫຼານຂອງລາຕີເຮັດແທ້ຄ່ອນຂ້າງຈະສະບາຍຢູ່ ເພາະວ່າມີແຕ່ມື້ໜຶ່ງໄປເທື່ອໜຶ່ງ ໄປຕອນເຊົ້າຫາບ່າຍ ຫາຕອນຄ້າຍແລງນີ້ແຫຼະເນາະ ໄປອະນາໄມບ້ານໃຫ້ເຂົາເຈົ້າຊື່ໆ ກໍບໍ່ໄດ້ໜັກ. ຖ້າເບິ່ງວ່ານ້ອງເກດມື້ໃດເພິ່ນມີເວລາກ່ອນຊິວ່າເພິ່ນໄປສະໝັກບ່ອນໃໝ່ອີກ. ແລ້ວອີກຂໍ້ໜຶ່ງກໍຄືວ່າເປັນຫຍັງຖ້າເງິນເດືອນຖືກປານນີ້ຫັ້ນນະ ຄືບໍ່ໄປເຮັດວຽກຢູ່ໄທເນາະ ເຮັດບັດ MOU ອີ່ຫຍັງປະມານນີ້ນີ້ແຫຼະ. ຊຶ່ງອັນນ້ອງເກດຫັ້ນນະ ດຽວນີ້ຍັງບໍ່ມີບັດປະຊາຊົນ ບັດປະຈຳໂຕກໍບໍ່ມີ ແລ້ວກະພາສະປອດອີ່ຫຍັງກໍບໍ່ມີເນາະ. ເຄີຍໃຫ້ເພິ່ນໄປເຮັດຊ່ວງປີກາຍນີ້ແຫຼະ ກັບບ້ານໃຫ້ເພິ່ນໄປເຮັດຫັ້ນນະ ແຕ່ວ່າອາຍຸບໍ່ຮອດ. ທາງພີ້ຫັ້ນນະ ເຮັດບັດປະຊາຊົນໄດ້ ເລີ່ມຕັ້ງແຕ່ອາຍຸ 15 ປີຂຶ້ນໄປ ຈຶ່ງສາມາດເຮັດໄດ້. ຂອງນີນາປັດຈຸບັນນີ້ກະບັດປະຈຳໂຕ ບັດປະຊາຊົນໝົດອາຍຸໄດ້ຫຼາຍເດືອນແລ້ວ ແຕ່ບໍ່ທັນໄດ້ໄປຕໍ່. ມັນກະຢາກຫຍຸ້ງຍາກໜ້ອຍໜຶ່ງ. ບ້ານນ້ອງເກດຫັ້ນນະ ຢູ່ໄກໆເດ້ ຫ່າງຈາກຕົວເມືອງກະປະມານ 2 ຊົ່ວໂມງ ແຕ່ວ່າຫົນທາງບໍ່ດີເລີຍ. ຍິ່ງຊ່ວງເປັນຊ່ວງລະດູຝົນນະ ກັບບ້ານແຮ່ງຍາກ ລົດແທບຈະໄປບໍ່ໄດ້. ຂີ້ຕົມ ແລ້ວກະເປັນຂຸມ ແລ້ວກະມັນກະໄກແຮງ ບ້ານກະຢູ່ໄກເດ້ຫັ້ນນະ. ແລ້ວບາດນີ້ປີນັ້ນເຮົາໄປເຮັດກະໂດນເຕີບ ຫຍຸ້ງຍາກແຮງ ເພາະວ່າທາງພີ້ຊິເຮັດບັດປະຊາຊົນ ເຮັດພາສະປອດ ຫຼືວ່າເອກະສານອີ່ຫຍັງຕ່າງໆ ມັນຕ້ອງໄດ້ກັບໄປບ້ານເກີດຂອງຕົວເອງ ທີ່ວ່າຂຶ້ນສຳມະໂນຄົວຢູ່ຫັ້ນນະ ກັບໄປຫານາຍບ້ານ ຫຼືວ່າຜູ້ໃຫຍ່ບ້ານເນາະ ໄປເຊັນ ແລ້ວກະປະທັບຕາ ຮູບຕິດ. ຢ່າງເຊັ່ນນີນາເນາະ ຢູ່ໄຊຍະບູລີ ຢູ່ແຖວຊົນນະບົດກະແຕ່ ຊິເຮັດຫຍັງສັກຢ່າງໜຶ່ງຕ້ອງມີເອກະສານ ແລ້ວກະໄປບ້ານ ແລ້ວກະໄປຫານາຍບ້ານເຊັນ ແລ້ວປະທັບຕາ. ສົມມຸດວ່າຕົວເອງບໍ່ໄດ້ຢູ່ບ້ານ ກະຕ້ອງໄດ້ຝາກໄປ ຄັນພໍ່ແມ່ຢູ່ກະດີ ເຂົາເຈົ້າຫັ້ນໄປເຮັດ ແລ້ວກະຝາກມາໃຫ້. ແຕ່ວ່າບັນຫາກະຄື ນາຍບ້ານເຂົາເຈົ້າກະບໍ່ຄ່ອຍຢູ່ບ້ານ ກໍຢູ່ແຖວຊົນນະບົດນະ ເຂົາເຈົ້າກະໄປໄຮ່ໄປສວນເນາະ ມີວຽກເຂົາເຈົ້າ. ຄັນຖ້າເຈີຍາມເຂົາເຈົ້າຢູ່ກະດີ ຄັນບໍ່ເຈີກະຕ້ອງໄດ້ລໍຖ້າ ຈັ່ງຊີ້ເດນະ ມັນກະຄ່ອນຂ້າງຈະເສຍເວລາເຮົາຄືກັນ. ອັນນີ້ກະຄືບັນຫາຢ່າງໜຶ່ງ. ແລ້ວບາດນີ້ຖ້າເບິ່ງປີໜ້າກ່ອນ ປີໜ້າໃຫ້ເພິ່ນກັບໄປເຮັດ ລອງເບິ່ງເຮັດບັດປະຊາຊົນນະ ວ່າຊິເຮັດໄດ້ບໍ່. ແລ້ວກະນີນາເອງກະຍັງບໍ່ເຄີຍໄປເຮັດວຽກຢູ່ໄທຈັກເທື່ອ ກໍບໍ່ເຄີຍໄປ ເພາະວ່າແຕ່ກີ້ຫັ້ນກະມີໝູ່ຊວນໄປຢູ່ ແຕ່ວ່າແມ່ບໍ່ໃຫ້ໄປ ບໍ່ຢາກໃຫ້ໄປຢູ່ໄກ ຢາກໃຫ້ຢູ່ແຕ່ແຖວມໍ່ໆເພິ່ນນີ້ແຫຼະ ເພິ່ນເປັນຫ່ວງຫຼາຍ ກໍເລີຍບໍ່ໄດ້ໄປໃສ. ແລ້ວບາດນີ້ເປັນຫຍັງນ້ອງເກດຈຶ່ງວ່າຮີບຟ້າວໄປເຮັດວຽກ? ເນື່ອງຈາກວ່າຄົນທາງບ້ານເນາະ ຢ່າງເຊັ່ນແມ່ຂອງນ້ອງເກດ ເພິ່ນກະໂທມາຫາຕະຫຼອດວ່າ ເອົາໄປເຮັດວຽກຄືວ່າບໍ່ໄດ້ເງິນ ຄືບໍ່ຝາກເງິນມາໃຫ້ແມ່ໃຊ້ແດ່ ຈັ່ງຊີ້ຫັ້ນນະ. ເພາະວ່າແມ່ຢູ່ບ້ານກະບໍ່ໄດ້ມີເງິນດຳເງິນເດືອນອີ່ຫຍັງເນາະ ອາຊີບຂອງເພິ່ນກະຄືເຮັດໄຮ່ເຮັດສວນ ລ້ຽງສັດ ແລ້ວກະລ້ຽງຫຼານ. ເພິ່ນມີຫຼານປະມານສີ່ຫ້າຄົນນີ້ແຫຼະ ອາຍຸກະ 1 ປີ 2 ປີ 3 ປີ 4 ປີ ປະມານນີ້ແຫຼະ ຖັດໆກັນໄປ. ແຕ່ວ່າແມ່ເພິ່ນກະລ້ຽງຜູ້ດຽວເນາະ. ເກດມະນີກະມີເອື້ອຍມີອ້າຍຫຼາຍຄົນຢູ່ ແຕ່ວ່າເອື້ອຍອ້າຍເພິ່ນກະໄປເຮັດວຽກບ່ອນອື່ນເບິດຫັ້ນແຫຼະແດ່ ແລ້ວກະມີລູກ ກະໃຫ້ແມ່ເພິ່ນລ້ຽງຄ່ອນຂ້າງຈະໜັກຢູ່. ປີກ່ອນ ປີກາຍປີກ່ອນແຫຼະ ແມ່ນ້ອງເກດກະໄດ້ມາຫານີນາ ມາເຂົ້າໂຮງໝໍຢູ່ວຽງຈັນນີ້ ນີນາກະພາໄປໂຮງໝໍ ເພິ່ນປ່ວຍ ໂອ້ ປ່ວຍເປັນພະຍາດຫຼາຍຢ່າງ. ຕອນໄປກວດຫັ້ນນະ ເປັນອັນ ນິ້ວຖົງນ້ຳດີອັກເສບ ແລ້ວກະນິ້ວໝາກໄຂ່ຫຼັງ ແລ້ວກະ ໂອ້ຍ ຫຼາຍຢ່າງເຕີບ. ເພິ່ນກະມີແຕ່ຈັດຢາໃຫ້ກິນ ແຕ່ວ່າບໍ່ໄດ້ຜ່າຕັດ ບໍ່ໄດ້ອີ່ຫຍັງເນາະ ເນື່ອງຈາກວ່າຊ່ວງນັ້ນກະງົບປະມານອີ່ຫຍັງມັນກະບໍ່ມີແດ່ຫັ້ນນະ. ນ້ອງເກດກໍເລີຍຈຳເປັນວ່າຕ້ອງມາເຮັດວຽກ ເຮັດວຽກໜຶ່ງ ບັດນີ້ບໍ່ໄດ້ເງິນ ເຂົາເຈົ້າກະຂອງ ບໍ່ເຮັດກະບໍ່ໄດ້ເນາະ. ຢ່າງເຊັ່ນມາຢູ່ໃນເມືອງ ຢູ່ນຳນີນາພີ້ນະ ລາຍຈ່າຍທຸກຢ່າງມັນຂຶ້ນກັບນີນາໝົດ ຫຍັງກໍຕ້ອງໄດ້ຊື້ໝົດ. ແລ້ວບັດນີ້ອັນຄ່າຄອງຊີບສູງແຮງເດີທຸກຄົນ ແລ້ວສູງຫຼາຍເນາະ ໂດຍສະເພາະຢູ່ນະຄອນຫຼວງນະ ອີ່ຫຍັງກໍຕ້ອງໄດ້ຊື້ເອົາໝົດ ແລ້ວກໍລາຄາສູງ ແລ້ວກໍເງິນເດືອນພື້ນຖານກໍຕ່ຳ ແຕ່ວ່າຄ່າຄອງຊີບສູງ ຄ່ອນຂ້າງຈະກົດດັນ. ເພາະສະນັ້ນບໍ່ໄປເຮັດວຽກກໍບໍ່ໄດ້. ແລ້ວບັດນີ້ຊິມາເຮັດຊ່ອງທາງນີ້ ມັນກໍຕ້ອງໄດ້ເລີ່ມຕົ້ນ ກວ່າຈະໄດ້ບໍ່ແມ່ນງ່າຍ. ຢ່າງເຊັ່ນນີນາຕອນນີ້ອັນເຮັດຢູທູບນີ້ນະ ເງິນກໍຍັງບໍ່ໄດ້ເທື່ອກໍ ເພາະວ່າອັນພິນຫັ້ນນະຍັງມາບໍ່ຮອດເທື່ອ ລະຫັດ Google AdSense ຍັງມາບໍ່ຮອດເທື່ອ ກໍເລີຍບໍ່ໄດ້ເທື່ອ ກໍອົດເຮັດໄປຊັ້ນແຫຼະ. ແລ້ວອັນນີ້ອັນແຕ່ລະມື້ຫັ້ນນະ ນີນາໄປຕະຫຼາດ ໄປເທື່ອໜຶ່ງນະ ກໍໝົດ 300,000 400,000 ພຸ້ນແລ້ວເນາະ ເທື່ອໜຶ່ງໃດ໋. ຢ່າງເຊັ່ນອັນຊື້ເຂົ້າ ເຂົ້າສານ ເຂົ້າຈ້າວຫັ້ນນະ ໂລໜຶ່ງກໍ 25,000 ຫາ 27,000. ໄຂ່ແຕະໜຶ່ງ ລາຄາຖືກສຸດ 60,000 ກີບ ຈາກແຕ່ກ່ອນຫັ້ນນະ ແຕະໜຶ່ງ 28 29 30,000. ເນື້ອໝູຫັ້ນກິໂລໜຶ່ງກະ 94 95,000 ກີບຕໍ່ກິໂລໜຶ່ງ ຈາກແຕ່ກ່ອນກິໂລໜຶ່ງ 25,000 ຫາ 30,000 ຖືວ່າສູງສຸດ. ປາກິໂລໜຶ່ງ 55,000 ປານິນ ຈາກແຕ່ກ່ອນກິໂລໜຶ່ງ 20,000 ເນາະ ມັນກະໂດດຫຼາຍ ໄກຫຼາຍ. ເພາະສະນັ້ນມັນບໍ່ດີ້ນຮົນ ມັນບໍ່ໄດ້ ເງິນເດືອນກະມັນກະຕ່ຳເດ້. ປັດຈຸບັນນີ້ເພິ່ນກະໄດ້ແຕ່ 2,500,000 ໜຶ່ງ ກິນຢູ່ນຳເຂົາເຈົ້າ. ແຕ່ຄັນຖ້າວ່າຊິໄປເຮັດວຽກບ່ອນອື່ນ ບ່ອນໄກນີ້ນະ ນ້ອງກະບໍ່ມີລົດຂີ່ໄປ ແລ້ວຕ້ອງໄດ້ເຊົ່າຫ້ອງອີ່ຫຍັງຢູ່ເອງ ຕ່າງໆນານາ ມັນບໍ່ໄຫວ. ຖາມວ່າຢູ່ລອດບໍ່? ມັນບໍ່ລອດດອກ ເງິນເດືອນສ່ຳນີ້ນະ ເງິນເດືອນ 2,000,000 ຫາ 2,500,000 ນີ້ ຄັນຢູ່ກິນເອງຊື້ເອງແທບຈະບໍ່ລອດເລີຍເນາະ. ເດືອນໜຶ່ງນະກະໝົດໄປຫຼາຍ. ເອົາໄວ້ມື້ໜ້າ ມື້ໜ້າມີເວລາກ່ອນຊິໄປຢ້ຽມໄປຢາມນ້ອງເກດເນາະ. ເພິ່ນກະເຮັດວຽກຢູ່ແຖວນີ້ນີ້ແຫຼະ ຢູ່ຮ້ານອາຫານ ເສີບອາຫານຫັ້ນແຫຼະ. ເພິ່ນກະຢາກມາຫາຢູ່ ແຕ່ວ່າຍັງບໍ່ມີເວລາເທື່ອ. ຕອນຄືນເຮັດວຽກ ຕອນເວັນເພິ່ນກະຊິນອນ. ເອົາໄວ້ນີ້ນະ ມີເວລາວ່າງແລ້ວຊິໄປຢາມນ້ອງ. ນີ້ນະກະເປັນຫ່ວງໃດ໋ ທີແລກເປັນຫ່ວງ ບໍ່ຢາກໃຫ້ໄປໃສແຫຼະ ແຕ່ກະຄືວ່າແຫຼະ ໃຫ້ນ້ອງອັນໄດ້ໄປຫາປະສົບການເບິ່ງ. ຢູ່ນຳນີນາ ນີນາກະບໍ່ສາມາດໃຫ້ເງິນເດືອນໄດ້ ແລ້ວກະບໍ່ສາມາດທີ່ຈະມາສອນເຮັດຄລິບ ມັນບໍ່ມີເວລາໃຫ້ແດ່ຫັ້ນແຫຼະ ເພາະວ່ານີນາກະຫຍຸ້ງດູແລແມ່ທຸກມື້. ຕໍ່ໄປນ້ອງສາວກະຊິບໍ່ຢູ່ນຳ ຕົວເອງແຮ່ງຊິບໍ່ມີເວລາ. ເອົາ ຄລິບນີ້ກະພໍກັນເທົ່ານີ້ເດີ ໄວ້ເຈີກັນຄລິບໃໝ່. ຂອບໃຈ FC ທຸກຄົນເດີ ທີ່ເປັນຫ່ວງເປັນໃຍ ແລ້ວກະສະໜັບສະໜູນ. ບາຍບາຍ.